ແກ້ບົດຝຶກຫັດວິຊາແສງເລຂາ ຂໍ້ທີ 15 ຊຸດທີ 3. ຄຳຖາມ, ຕາຂອງຄົນຜູ້ໜຶ່ງຢູ່ຫ່າງຈາກໜ້າດິນ 1.6 ແມັດ, ຄົນຜູ້ນັ້ນເຫັນຮູບຂອງດອກໄຟຟ້າຢູ່ໃນບວກນ້ຳນ້ອຍທີ່ຢູ່ໜ້າດິນຕາມທິດນອນ. ບວກນ້ຳຢູ່ຫ່າງຈາກຕີນຂອງລາວ 2 ແມັດ ແລະ ຢູ່ຫ່າງຈາກຮູບສາຍຕັ້ງຊື່ຂອງດອກໄຟໃສ່ໜ້າດິນໄລຍະ S ເທົ່າກັບ 10 ແມັດ. ຈົ່ງຄິດໄລ່ໄລຍະຫ່າງຂອງດິນຫາດອກໄຟຟ້າ. ຈາກບົດເລກເຮົາສາມາດແຕ້ມຮູບໄດ້ຄື AB ແມ່ນໄລຍະຫ່າງລະຫວ່າງຕາຫ່າງຈາກຕີນຂອງຄົນຜູ້ນັ້ນ, BO ແມ່ນໄລຍະຫ່າງຈາກຕີນຫາບວກນ້ຳ ແລະ OD ແມ່ນໄລຍະຫ່າງລະຫວ່າງບວກນ້ຳຫາເສົາໄຟຟ້າ. ຈາກບົດເລກ ແລະ ຮູບເຮົາຮູ້ວ່າ AB ເທົ່າກັບ 1.6 ແມັດ, BO ເທົ່າກັບ 2 ແມັດ, DO ເທົ່າກັບ 10 ແມັດ. ໃຫ້ຊອກຫາ CD ກໍຄື CD ແມ່ນໄລຍະຫ່າງລະຫວ່າງດິນຫາດອກໄຟ. ເຮົາຈະສັງເກດເຫັນວ່າມີສອງຮູບສາມແຈ ກໍຄື ABO ແມ່ນຮູບສາມແຈນ້ອຍ ແລະ CDO ແມ່ນຮູບສາມແຈໃຫຍ່. ອີງໃສ່ຫຼັກເກນຕາແລກ ອັດຕາສ່ວນຮູບໃຫຍ່ສ່ວນໃຫ້ອັດຕາສ່ວນຮູບນ້ອຍ ຈະໄດ້ AB ສ່ວນໃຫ້ BO ເທົ່າກັບ CD ສ່ວນໃຫ້ DO ຖອນ CD ຈະໄດ້ AB ຄູນໃຫ້ DO ຫານໃຫ້ BO ແທນຄ່າ CD ເທົ່າກັບ 1.6 ແມັດ ຄູນ 10 ສ່ວນໃຫ້ 2, CD ເທົ່າກັບ 16 ສ່ວນໃຫ້ 2 ຄິດໄລ່ອອກມາໄດ້ 8 ແມັດ.